ບໍ່ມີເງິນລາວບໍ່ໃຫ້. ແລ້ວກໍອັນນັ້ນໄດ້ບໍ່ບອດ? ຮະ? ບໍ່ຈົບເທົ່ານີ້ແຫຼະ. ແມ່ນຫຍັງຊະ? ຖົງພ້ອມບາດນີ້ລະ. ລູກພີ່ນ້ອງເອີຍ ເພາະວ່າເຮົາໃຫ້ອາຈານວ່າເພິ່ນ ເຈີມໃຫ້ບໍ່? ເຈີມໃຫ້ພີ່ນ້ອງເອີຍເນາະ. ໂອ້ ເຈີມຢັນ ຂຽນຢັນໃຫ້ ບໍ່ທຳມະດາເດີ ໃຫ້ເພິ່ນຜູກແຂນ ໃຫ້ເດີນທາງແຄ້ວຄາດປອດໄພຫັ້ນແຫຼະພີ່ນ້ອງເນາະ. ການໄປການມາກໍໄດ້ ຢ່າໃສ່ໃຫ້ ເຂົ້າໄປນົບເພິ່ນ ຢ່າໃສ່ລົມຫາຍໃຈໃນກະໄຟລົມເດີ ກໍຄືເນາະ ພໍ່ນ້ອງແພດ ໄດ້ຜ້າຜູກແຂນມາພ້ອມ. ພໍ່ນ້ອງແພດກໍຜູກ ຜູກ ແຕ່ຂ້ອຍຜູກຂ້າງເຄີຍເດີ ຂ້າງບວກລົບເດີ ຂ້ອຍຜູກຂ້າງບໍ່ເຄີຍເດີ. ຜູກໃຫ້ເທີດເດີ ຈັກພາຍລະ. ດຽວຊິຜູກໃຫ້. ໂອ້ ຊິຫຸ້ມຢູ່ບໍ່ແຂນສາວໃບນີ້? ຕ້ອງຜູກໃຫ້ເທີດພ້ອມໃດ. ມາ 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 ສາວໃບ ແປມືມາ. ຈົ່ມຫົນນັກຕິ. ໂອ້ ມາລູກ ບໍ່ ເພາະເພິ່ນຈົ່ມແລ້ວໃດ ເພິ່ນຈົ່ມໃຫ້ແລ້ວ ເຮົາກໍນັ້ນ ມາ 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 ວາງລົງ ຮ້າຍກວ່ານີ້ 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 ດີກວ່າເກົ່າ ປຸບແລ້ວ ເຂົ້າເດີ ເອົາ ໃຫ້ດີໃຫ້ເຊົາເດີ ເປັນທີ່ວ່າຜ່ານມາອັນໃດບໍ່ດີກໍໃຫ້ຫາຍໄປຫ່ວງເຮີຍ ຕັ້ງມົກຕັ້ງໃຈໃໝ່ໃຫ້ດີໃຫ້ເຊົາ ໃຫ້ສິ່ງທີ່ບໍ່ດີກະ ໃຫ້ເຂົາໜີ ໃຫ້ໜີໄປເນາະ. ໂດຍ ແນວບໍ່ດີກໍໃຫ້ຢ່າບາດນີ້ເດີ ໃຫ້ຢ່າ ສິ່ງທີ່ວ່າບໍ່ດີກໍໄດ້. ເອົາ ສາທຸແດ່ ສາທຸ. ຢ່າເມົາກໍຢ່າ ຢ່າເມົາກໍຢ່າໄດ້ ພໍຢ່າໄດ້ກໍໄດ້. ອ້າວ ຜູກຂ້າງນີ້ແດ່ ຜູກໃຫ້ ບໍ່ແລ້ວ ຜູກໃຫ້ເທີດທາງນີ້ບາດນີ້. ເບິ່ງ ເບິ່ງ ຜູກໃຫ້ເທີດ ເບິ່ງ ຂ້ອຍໃຫ້ຜູກກ່ອນ ຈັ່ງຜູກ. ເຈົ້າຊິຜູກບໍ່? ເບິ່ງ ຂ້ອຍແທກເບິ່ງໃຫ້ເທີດກ່ອນ. ນີ້ຜູກຂ້າງນີ້ໃຫ້ເທີດນະ. ໂອ້ ຂ້າງນີ້ບໍ່? ມາ ໃຜກໍຫ້າມຈອງຕົວໃຫ້ເທີດເດີ ມື້ນີ້ເດີ ຂ້ອຍວ່າໄປຫາມືຂ້າມໃຫ້ໄດ້. ເຫັນບໍ່ແມ່ນຫຼາຍ ຂ້າງນີ້ບໍ່ແມ່ນໃຫ້ເທີດ ນີ້ຂອງປອມ. ຂ້ອຍບອກໂລດ. ຂອບຄຸນທຸກຄົນທີ່ເຂົ້າມາຊົມ ຢ່າລືມກົດຕິດຕາມຜົມດ້ວຍນະຄັບ. ສະບາຍດີພີ່ນ້ອງເອີຍເນາະ ສະບາຍດີພໍ່ແມ່ພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງ. ເປີດພາບຂຶ້ນມານີ້ກໍໄດ້ພີ່ນ້ອງ ວ່າຊິມາເບິ່ງອາຈານອອດພີ່ນ້ອງເອີຍ ຖ່າຍລົງໄປມື້ວານນີ້ ຊິເຂົ້າໄປເບິ່ງພື້ນທີ່ຂອງເພິ່ນກ່ອນພີ່ນ້ອງ ວ່າກິນຢູ່ຈັ່ງໃດຫັ້ນນະພີ່ນ້ອງ ຖຽງນາ ບ່ອນເພິ່ນພັກ ບ່ອນເພິ່ນອາໄສ. ແຕ່ວ່າມາຕອນເຊົ້າຮອດນີ້ກະ ເຮົາຊິມາຫາເບິ່ງອາການສາວໃບຊະກ່ອນ ຈັ່ງຊິໄປແວ່ພີ່ນ້ອງເອີຍ ຊິໄປແວ່ເຮືອນອາຈານອອດ. ຟັງລາວເລົ່າມື້ວານນີ້ກະແບບວ່າຂັດສົນອີ່ຫຼີ ຊີວິດຜູ້ດຽວໜຶ່ງກໍໄດ້ຫັ້ນນະພີ່ນ້ອງເນາະ. ໂອ້ ດູດີມາກພີ່ນ້ອງເອີຍ. ເວົ້າຫຍອກເດີພີ່ນ້ອງ ເຮົາຊິເວົ້າດູເກີນໄປ ບາງເທື່ອ FC ເພິ່ນກໍລຳຄານ. ພີ່ນ້ອງເອີຍ ຫຼາຍຄົນກະຜູ້ມັກເຮົາ ຜູ້ບໍ່ມັກເຮົາກໍມີພີ່ນ້ອງເອີຍ. ເພາະວ່າບາງຄົນເພິ່ນວ່າຄອມເມັນຢາກສັ່ງສອນບ່າວບອດກໍມີໄດ໋ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງພີ່ນ້ອງເອີຍ ກໍປ່ອຍຜ່ານຊະເນາະພີ່ນ້ອງ. ເຮົາກໍບໍ່ແມ່ນຊິອົນນຳເລື່ອງຕີເລື່ອງຕ່ອຍພີ່ນ້ອງເອີຍ ເນາະ. ເຮົາກໍອ່ານຄອມເມັນໃຫ້ກຳລັງໃຈ. ໄປ ໄປເບິ່ງໄປຊົມນຳກັນດີກວ່າເນາະ. ສາວໃບເພິ່ນຄຸຍກັບບ່າວໂອລິຢູ່ທາງໃນພຸ້ນເນາະ. ສຽງລົດພໍ່ລູກແພດມາ ອັນນີ້ກໍໄດ້ພີ່ນ້ອງເອີຍ. ພໍ່ລູກແພດເດ້ນີ້ ຈອດລົດນະພໍ່ລູກແພດ. ສະບາຍດີ. ເອົ້າ ເຮັດໜວດຍາວແທ້ນະ. ໂອ້ຍ ໄປ ໄປ ໄປຫາສາວໃບ. ຫຍອກພໍ່ລູກແພດພີ່ນ້ອງເອີຍ. ໄປ ເຂົ້າໄປຫາທາງອ້າຍເທີດສາວໃບເບິ່ງດີກວ່າ ເອົາອີ່ຫຼີເພິ່ນລົມໄປຮອດໃສແລ້ວ ເລື່ອງລາວ. ຊື້ນົມມາໃຫ້. ໂອ້ ສະບາຍດີ. ຮະ ອ້າຍເທີດ ສະບາຍດີເຈົ້າ. ຄັນສາວໃບບໍ່ສະບາຍດີກໍໄດ້. ເດ້ ລາວສະບາຍດີຢູ່. ເອົ້າ ຖືກຝ່າມືແລ້ວເດ້ ເອົາແອ. ເປັນໃດຄືໃສ່ຊຸດຜົວບາດນີ້? ອ້າຍເທີດເຕະບໍ່ເຊົ້ານີ້? ເອົ້າ ມັນແນວເຕະນະມາ. ບໍ່ວ່າແລ້ວ ຫຼືບໍ່ແມ່ນບໍ່? ໄດ້ຫຍັງຫະ? ພໍ່ນ້ອງແພດ ເບິ່ງດູ ຂ້ອຍໄດ້ລາງວັນນີ້ ພໍ່ນ້ອງແພດ. ຂ້ອຍວ່າອ້າຍເທີດບໍ່ໄດ້ເຕະດອກ ເວົ້າໄປຊື່ພີ່ນ້ອງເອີຍເນາະ. ເວົ້າອີ່ຫຼີກໍເລີຍເວົ້າຫຍອກລະເລີຍ. ໂອ້ ຄັນບໍ່ຮ້າຍຈັ່ງນີ້ຫຼາຍລາວເຮງ. ເປັນໄດ ໄດ້ບໍ່ອັນກຸ້ງເຊົ້ານີ້ ຫຼືບໍ່ໄດ້ໃສ່? ບໍ່ໄດ້ແມ່ນໃສ່ກຸ້ງແມ່ນນີ້ ໃສ່ກຸ້ງແຫຼະນີ້ ອັນໃສ່ມະຂາມ. ໄປຫາແມງຄາມໃຫ້ຂ້ອຍເດີ ເທີດມື້ນີ້ເດີ ຂ້ອຍໃຫ້ 25,000. ຄັນໄດ້ 25 50 ໂຕແລ້ວນະ. ເອີ 50 ໂຕ ປານໃດເນາະ ຊິມາ ໂຕລະ 500 ກີບນະ ຂ້ອຍຊື້. ຄັນໂຕເຂົາໂຄ້ງນະ ລາຄາດຽວກັບໂຕເຂົາບໍ່ໂຄ້ງເນາະ. ເຈົ້າລະວັງໄດ໋ ມື້ວານເຮົາກິນຕົ້ມກົບໄດ໋ ພໍເຮົາບໍ່ກິນຕົ້ມກົບມື້ວານນີ້. ແຊບບໍ່ລະບາດນີ້ ກິນແລ້ວ? ກິນແລ້ວແຊບບໍ່ລະ? ພໍ່ນ້ອງແຜດມາບໍ່? ຈັກ ຫຼືວ່າຈະໄປຫາອາຈານອອດກ່ອນ. ໜວດຍາວແຮງເພິ່ນນະ ຖ່າຍກິນນີ້. ພໍ່ນ້ອງແຜດ ໃຫ້ອັນມາອັບເດດອັນອາການເອື້ອຍໃບກ່ອນບໍ່ ຈັກໄປຫາອາຈານອອດ. ແມ່ນ ເດ້ ພີ່ນ້ອງ ລາວຢູ່ຢູ່ບໍ່ນະ? ອາຈານອອດຢືມລົດຖີບຂ້ອຍໄປເລີຍ. ໂອ້ ລາວຢືມໄປໃສລາວວະ? ລາວໄປຮ້ານຄ້າ. ເອີ ກັນນັ້ນແຫຼະ ຄົນຮູ້ຈັກກັນຮັກແພງກັນ. ແຕ່ກີ້ເຈົ້າເອົາເຂົ້າໝ້າໄປຫົດຖຽງລາວ ລາວເວົ້າຢູ່. ຫາກະຂ້ອຍເປັນເຂົ້າໝ້າ. ນັ່ງລົງ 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 ຢ່າເຂົ້າໄປ. ໄດ້ສິ້ນງາມຫຼູຫຼາອີ່ຫຼີນີ້. ໄດ້ ເອື້ອຍໃບບໍ່ກິນບໍ່ນົມ ໄອ້ທື່ນເທື່ອນ ທື່ນໄດ້ຈັກໜ້ອຍນະ. ບໍ່ໄດ້. ເຈົ້າກິນລະ? ອ່ະ ບໍ່ອີ່ມບໍ່ນັ້ນນະ? ບໍ່ອີ່ມ. ກິນເຂົ້າຫຍັງມື້ເຊົ້ານີ້ຊະ? ເຂົ້າກໍບໍ່ໜຶ້ງ. ກະດາດແຂງມີບໍ່? ກະດາດແຂງບໍ່ມີແລ້ວ ມີແຕ່ກະດາດຊ້ອນ. ເບິ່ງນ້ຳເຈຍຊ້ອນ ຕະເບິ່ງເຈຍແຂງນັ້ນນະ. ຫຼາຍໆຄົນ FC ຄອມເມັນມາວ່າສາວໃບນີ້ຢ່າບ້າແລ້ວ ແຕ່ເຮັດເອົາ ສາວໃບເອີຍ. ເອົ້າ ກໍເຮັດເອົາແຫຼະເນາະ. ເຮັດຫຍັງ? ຢາກໄດ້ເງິນ. ເງິນໄປຊື້ແນວບໍ່ແມ່ນຕາຊື້ນະ. ເວລາຢູ່ສອງຄົນລາວບໍ່ໄດ້ເຮັດເອົາບໍ່ ອ້າຍເທີດ? ເວລາຢູ່ສອງຄົນບໍ່ໄດ້ເຮັດເອົາບໍ່? ກໍແບບນີ້ແຫຼະ ແບບນີ້. ເປັນໄດ້ວານນີ້ມີ FC ຢາກມາຕີຂ້ອຍ ເຮັດໄດ້ຈັ່ງຢາກຊ່ອຍຂ້ອຍ ຊ່ອຍກັນໄດ້ເຮົາເນາະ. ເລີ່ມອີກແລ້ວ ເລີ່ມເວົ້າໄຮ້ສາລະອີກແລ້ວພີ່ນ້ອງ. ຮະ ບໍ່ແມ່ນແລ້ວ. ບໍ່ ເວົ້າພື້ນອ້າຍເທີດຫັ້ນນະ ລາວຊິປູກຫຍັງແດ່ ບໍ່ ອ້າຍເທີດ ບັດນີ້ ເຈົ້າ ນັ້ນນະ. ເຮັດໄດ້ ຫວ່ານແລ້ວບໍ່ນາຍ ເບິ່ງຫອມແຊ່ແລ້ວຫວ່ານນີ້. ບໍ່ມີ. ແລ້ວເບິດກວ່າ ແລ້ວເບິດແນວເຮັດບາດນີ້ເນາະ. ໄປຕິດບັດນີ້ນະ. ກະແປັບກະແປັບເລີຍ ໃສ່ນ້ຳລາຍພ້ອມ. ເອີຍ ເອີຍ ຢ່າພາບເດ້. ຊິເອົາໄປສູບຫຍັງນັ້ນນະ? ອ້າວ ກໍຂ້ອຍຕິດໃສ່ໜ້າຜາກ. ໂທ້ ນ້ຳລາຍຕິດໜ້າຜາກບາດນີ້. ໂທ້ ສະບາຍ ເດີ ເອົາເທີດ ສະບາຍດີຂ້ອຍນະກວ່າ. ສະບາຍດີ. ສະບາຍດີ ບໍ່ລິ. ສະບາຍດີ. ນັ່ງນຳແທບບໍ່ລິ. ນັ່ງຄັນໄດຫົວຄຸ. ສະບາຍດີ. ຢ່າປ່ອຍເດີ ຂ້ອຍມັດຜີເຜດໄວ້ເດີ. ສະບາຍ. ປ່ອຍເດີ. ໃສ່ຊິ ໃສ່ໃຜກິນນີ້? ຂ້ອຍຊິຜີເຜດ. ສະບາຍ ສະບາຍດີແດ່. ຜີເຜດ. ໂອ້ ສະບາຍດີ. ຂ້ອຍມືຂ້ອຍບໍ່ວ່າງຢູ່ ມືຂ້ອຍຍັງ ສູບຢານະ. ຢ່າພາສູບໄດ້ບໍ່ນີ້? ຂ້ອຍຢາກສູບຢາເມົາ. ຂ້ອຍມີແນວມາໃຫ້ເຈົ້າມື້ນີ້. ມີຫຍັງ? ຂ້ອຍຢາກສູບ. ເຈົ້າວ່າຢາກໄດ້ນຳຂ້ອຍມື້ນະ. ບູຫຼີ. ເອົ້າ ສຽງຫຍັງ? ຢາກໄດ້ແວ່ນຕາ. ອ້າວ ຢາກໄດ້ແວ່ນຕາກັບຫຍັງ? ກັບຫວີ ຫວີຜົມ. ເຈົ້າວ່າຢາກໄດ້ອັນນີ້ແລ້ວ. ເຮ້ ກໍໄດ້ແລ້ວ. ແມ່ນບໍ່? ແມ່ນຫຍັງລະ? ອີຂຽວກັບອີເຫຼືອງນະ. ເຮົາຢາກໄດ້ນະ. ອີຂຽວກັບອີເຫຼືອງນະ. ໄດ້ຜ້າຜູກແຂນຊື່ ໆ. ແມ່ນ ໄດ້ຢູ່ດອກ. ງ່າຍແຮງແທ້ນະ. ແລ້ວມື້ເຊົ້ານີ້ ນີ້ທຳຢາເປັນບໍ່? ເອົ້າ ພໍ່ແພດໄປຂຽນມືຢູ່ໃສອີກແລ້ວນີ້? ກໍຄືມື້ເຊົ້ານີ້ພໍ່ນ້ອງແພດເຂົ້າໄປວັດພີ່ນ້ອງເນາະ ຫຼືວ່າໄປເອົາ ໄປກາບນັ້ນແຫຼະພີ່ນ້ອງເອີຍ. ເອົາຜ້າຜູກແຂນມາເລີຍ. ໄອ້ເສືອ. ເບົາລີເລີ່ມປວດຫົວນຳພໍ່ແພດແລ້ວຕອນນີ້. ຂໍອະນຸຍາດນັ່ງນຳ. ໃສ່ແຫວນມືໃຫ້ຂ້ອຍເບິ່ງກ່ອນພໍ່ແພດ. ຮະ? ແຫວນມືໃຫ້ເບິ່ງແດ່ບາດໜຶ່ງ. ບໍ່ຕ້ອງເບິ່ງ. ຢຸດ ຢຸດ ຢຸດ. ໂອ້ ພໍ່ແພດຫຼິ້ນຂອງໄວ້ນີ້. ບໍ່ແມ່ນຫຼິ້ນຂອງ ກໍເຮົາກໍໃຫ້ ນີ້ ເພິ່ນຫຼິ້ນຂອງ ຂ້ອຍຕັ້ງໜ້າໄດ້. ມານັ່ງລົງ ມານັ່ງລົງນີ້ ນັ່ງລົງກ່ອນ ອ້າຍຊິຜູກໃຫ້ນີ້ໄວ້. ເອີ ດຽວຊິຜູກໃຫ້. ໃສ່ເງິນພ້ອມເດີ 5,000. ຜູ້ໃດຊິໃສ່ເງິນ? ບໍ່ ກໍບໍ່ມີເງິນແລ້ວບໍ່ໃຫ້ຜູກ. ແລ້ວກໍອັນນັ້ນໄດ້ບໍ່ບອດ? ຮະ? ບໍ່ຈົບເທົ່ານີ້ລະ. ແມ່ນຫຍັງຊະ? ຖົງພ້ອມບາດນີ້ລະ. ໄອ້ຍາ. ລູກພີ່ນ້ອງເອີຍ ເພາະວ່າເຮົາໃຫ້ ອາຈານເພິ່ນເຈີມໃຫ້ບໍ່? ເຈີມໃຫ້ພີ່ນ້ອງເອີຍເນາະ. ໂອ້ ເຈີມຢັນ ຂຽນຢັນໃຫ້. ບໍ່ທຳມະດາເດີ. ໃຫ້ເພິ່ນຜູກແຂນ ໃຫ້ເດີນທາງແຄ້ວຄາດປອດໄພຫັ້ນແຫຼະພີ່ນ້ອງເນາະ. ການໄປການມາກໍໄດ້. ຢ່າໃສ່ໃຫ້ ເຂົ້າໄປນົບເພິ່ນ. ຢ່າໃສ່ລົມຫາຍໃຈໃນກະໄຟລົມເດີ ກໍຄື ເນາະ ພໍ່ນ້ອງແພດ. ໄດ້ຜ້າຜູກແຂນມາພ້ອມ. ພໍ່ນ້ອງແພດກໍຜູກ ຜູກ ແຕ່ຂ້ອຍຜູກຂ້າງເຄີຍເດີ ຂ້າງບວກລົບເດີ. ຂ້ອຍບໍ່ຜູກຂ້າງບໍ່ເຄີຍເດີ. ຜູກໃຫ້ເທີດເດີ ຈັກພາຍລະ. ດຽວຊິຜູກໃຫ້. ໂອ້ ຊິຫຸ້ມຢູ່ບໍ່ແຂນສາວໃບນີ້? ຕ້ອງຜູກໃຫ້ເທີດພ້ອມໃດ. ມາ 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 ສາວໃບ ແປມືມາ. ຈົມຫົວໜຶ່ງຕີ. ໂອ້ ມາລູກ ບໍ່ ເພາະເພິ່ນຈົ່ມໃຫ້ໃດ ເພິ່ນຈົ່ມໃຫ້ແລ້ວເຮົາກໍ ມາ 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 ຄັນຊິວ່າ ວາງລົງ ຜູກແຂນ ໃຫ້ກວດນີ້ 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 ດີກວດເຂົ້າ ປຸບ ກວດເຂົ້າ ກວດເຂົ້າເດີ ເອົາ ໃຫ້ດີໃຫ້ເຊົາເດີ ເປັນທີ່ວ່າຜ່ານມາໃດບໍ່ດີກໍໃຫ້ຫາຍໄປຫ່ວງເຮີຍ ເຈົ້າ ຕັ້ງມຸກຕັ້ງໃຈໃໝ່ໃຫ້ດີໃຫ້ເຊົາ ໃຫ້ສິ່ງທີ່ບໍ່ດີກະ ໃຫ້ເຂົາໜີ ໃຫ້ໜີໄປເນາະ ໂດຍ ແນວບໍ່ດີກໍໃຫ້ຢ່າບາດນີ້ເດີ ໃຫ້ຢ່າ ສິ່ງທີ່ວ່າບໍ່ດີກໍໄດ້ ເອົາ ສາທຸແດ່ ສາທຸ ຢ່າເມົາກໍຢ່າ ຢ່າເມົາກໍຢ່າໄດ້ ພໍຢ່າໄດ້ກໍໄປ ອ້າວ ຜູກຂ້າງນີ້ແດ່ ຜູກໃຫ້ ບໍ່ແລ້ວ ຜູກໃຫ້ເທີດຂ້າງນີ້ບາດນີ້ ເບິ່ງ ເບິ່ງ ຜູກໃຫ້ເທີດ ເບິ່ງ ຂ້ອຍໃຫ້ຜູກກ່ອນ ຈັ່ງຜູກ ເຈົ້າຊິຜູກບໍ່ ເບິ່ງ ຂ້ອຍແທກເບິ່ງໃຫ້ເທີດກ່ອນ ນີ້ຜູກຂ້າງນີ້ໃຫ້ເທີດນະ ໂອ້ ຂ້າງນີ້ບໍ່ ມາ ໃຜກໍຫ້າມຈອງຕົວໃຫ້ເທີດເດີ ມື້ນີ້ເດີ ຂ້ອຍໄປຫາມື້ຂ້າມໃຫ້ໄດ້ ກ່ອນເດີ ຂ້າງນີ້ບໍ່ແມ່ນໃຫ້ເທີດ ນີ້ຂອງປອມ ຂ້ອຍບອກໂລດ ໄອ້ເທີດ ຕັ້ງມຸກຕັ້ງໃຈ ໄປຫາແມ່ຄ້າມໃຫ້ເຮົາມື້ນີ້ນະ ບໍ່ ຂຶ້ນເອົາລົງ ເອົາລົງ ອັນນີ້ເອົາລົງ ຕັ້ງມຸກຕັ້ງໃຈເບິ່ງເມຍ ດູແລເມຍກໍໄດ້ ເອົາ ແນວໃດບໍ່ດີກໍບໍ່ເຮັດ ເຮັດແຕ່ໃນສິ່ງດີໆນີ້ແຫຼະ ໄປເຈີຂ້ອຍເຮັດລະຢ່າໄດ້ ຢ້ານເຈົ້າແກະຂີ້ດັງຢູ່ດອກ ພໍລູກແຝດໄດ້ຝ້າຍຜູກແຂນນຳຄູບາມາ ເອົາ ສາທຸໄອ້ເທີດ ສາທຸ ເພາະວ່າສາວໃບເພິ່ນຢາກໄດ້ ເພິ່ນເຫັນຂ້ອຍຜູກ ໂອ້ ຂ້ອຍມັກຜູກແຂນເດ້ ລາຍງາມອີ່ຫຼີ ອັນຍັນພໍ່ແພດນີ້ ເບິ່ງອີກດູຫາ ຂ້ອຍຢາກເບິ່ງນີ້ ຂ້ອຍຢາກໄດ້ອີກສາຍເຫຼືອງ ນີ້ນະ ຢູ່ທົ່ງມັນງາມນະ ພໍ່ແພດຜູກໃຫ້ຂ້ອຍໄດ້ສາຍເຫຼືອງຂ້າງນີ້ ໂອ້ຍ ຂໍເບິ່ງ ສາຍເຫຼືອງ ແດ່ ຢາກໄດ້ຄູ່ສີບໍ່ ຢາກໄປຂຽນກໍໃຫ້ຄູບາເພິ່ນຂຽນໃຫ້ເນາະ ແມ່ນ ເບິ່ງ ເບົາລິດກາຍໄປທາງນັ້ນກ່ອນ ຊິໃຫ້ເພິ່ນຂຽນໃຫ້ ເຂົາບໍ່ໃຫ້ ເອົາ ມີແຕ່ພໍ່ແພດໄດ້ ຊິເຈົ້າໄປຂຽນຄູບາກໍຂຽນໃຫ້ທາງ ບໍ່ແມ່ນຄູບາ ແລ້ວມັນບໍ່ລອດບໍ່ນີ້ ຄູ່ດີນີ້ເນາະ ໂອ້ ດົນໄປກະດອນຫັ້ນແຫຼະ ພໍ່ແພດ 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 ມັນຄູ່ດີ ມັນບໍ່ແມ່ນຄູບາເນາະ ຄູບາໃຜຊິຢາກເອົາລະເປັນບາເນາະ ແມ່ນໆ ອັນນີ້ມັນເປັນຄູ່ດີ ນັ່ງລົງນີ້ ນັ່ງລົງນີ້ ເນາະ ເປັນຮ່ອງ ຂະໜາດຂຽນໂທລະສັບຍັງບໍ່ຫຼອດ ກະເຊີນຂຽນນີ້ມັນເປັນຮ່ອງຄັກ ຂຽນໂທລະສັບ 2 ປີ ໂທລະສັບຂ້ອຍກໍຂຽນ ຂ້ອຍໃສ່ດົນພື້ນບໍ່ ນີ້ກໍຖ່າຍຄລິບຢູ່ ໃສ່ດົນພື້ນບໍ່ ມື້ໜ້າເຈົ້າຊື້ມິກໄປໃຫ້ເຂົາເຈົ້າເດີ ຊື້ມິກໄປໃຫ້ຄູບາເດີ ຂ້ອຍຊິຊື້ໃຫ້ເພິ່ນຢູ່ ຄັນຊື້ໃຫ້ຂ້ອຍລະຊື້ໃຫ້ຂ້ອຍຕໍ່ເດີ ເດີພໍ່ນ້ອງແພດ ໄປຖວາຍເພິ່ນຫັ້ນນະ ຈົນເບິດນ້ຳ ຂ້ອຍຊິວ່າເດ້ ເບິດຍ້ອນພໍ່ແພດນີ້ ສອງກ້ານແລ້ວບໍ່ ບໍ່ ລົດເດ້ ລົດເດ້ ເວົ້າໄດ້ກໍໄດ້ ເຫັນຢູ່ບໍ່ ເຫັນຫັ້ນແຫຼະ ລົດເດ້ ເຈົ້າຂຽນຢູ່ບໍ່ ລົດ ໂອ້ຍ ຈຶ່ງບໍ່ໄດ້ຂຽນແລ້ວ ໝຸ່ນເພິ່ນ ເຮົາຕ້ອງນົບກ່ອນໄດ໋ ເວົ້ານີ້ ແບບວ່າໃຫ້ເດີນທາງແຄ້ວຄາດປອດໄພ ໄປໃສມາໃສກໍເດ້ ແມ່ນ ໝັ່ນເຂົ້າວັດເຂົ້າວາ ເຈີມລົດ ຂຶ້ນໄດ້ແລ້ວ ປ່ຽນມານັ້ນບໍ່ ໄອ້ເທີດ ບັດນີ້ ປ່ຽນມາສູບຢາຫ້ຳບໍ່ບັດນີ້ ໂດຍ ໂອ້ຍ ສຸຂ້ອຍຢ້ານທຸກ ຂ້ອຍໄປຂໍເອົາຢູ່ນຳເທິງອັນນີ້ນະ ຢາຊອງບັດມັນແພງເດ້ບາດນີ້ ໂອ້ຍ ຄ່ອຍຫ່າງໄປ ຄ່ອຍຫ່າງໄປ ຢາໄດ້ເຮົາກໍຢາ ນັ້ນ ພໍ່ນ້ອງແພດກໍຢ້ານລະເດ້ ເຈົ້າຢ້ານຂ້ອຍບໍ່? ບໍ່ຢ້ານ ເຈົ້າບໍ່ຢ້ານ ບໍ່ຢ້ານ ໄປເຮົາໃສ່ຄາຖາຕໍ່ສູ້ ຢ້ານນະ ເຮົາໃສ່ຄາຖາຕໍ່ສູ້ ແຕ່ເຮົາບໍ່ໄດ້ຕໍ່ສູ້ດ້ວຍຄວາມໂຕຕໍ່ໂຕ ເຮົາໃສ່ຄາຖາຕໍ່ສູ້ຊື່ໆ ແບບວ່າຂ້ອຍເອົາຄາຖາໄຟ ແຂກ ລົດເພິ່ນກາຍທາງເນາະ ລົດແຂກ ລົດແຂກ ບາດນີ້ຕ້ອງໄດ້ແມງຄາມບໍ່? ຕ້ອງພາໄອ້ເທີດໄປຫາແມງຄາມໃຫ້ໄດ້ ບາດນີ້ຂ້ອຍບໍ່ໄດ້ແລ້ວ ຂ້ອຍກໍໄປ ໂອ້ຍ ໄປເອົາແມງຄາມກໍໝົດແຫຼະ ເອົານັ້ນໄດ໋ ຢ່າເອົາໝົດຄວາຍເຮົາ ແມງຄາມເປັນຄວາຍ ເອົາມາຂົ້ວໄດ້ ໄຄກວ່າດອກ ມື້ໜຶ່ງກະປູຊວນກິນ ກ້າງຍັງຄາຄໍຂ້ອຍຢູ່ ດຽວນີ້ ຂ້ອຍຊິເອົາເມືອເຮືອນເດີຂ້ອຍ ມາແລ້ວ ມາຂົ້ວນີ້ແຫຼະ ຂ້ອຍຊິປັ່ນເອົາ ບໍ່ໃຫ້ແລ້ວເນາະ ບໍ່ໃຫ້ໜ້ອຍເທີດເນາະ ຂ້ອຍຊື້ເອົາໄດ້ ຂ້ອຍຊື້ເອົາ ເຈົ້າຊື້ເອົາອະ ຂ້ອຍຊິໄປ ຫາ ແຕ່ເຮົາສີ່ຄົນນີ້ເອົາ ໂຕລະ 500 ເກັບຍາດກັນເບົາລີເນາະ ເອົາມາຂົ້ວບາດນີ້ ໂຕລະ 500 ກີບ ໄປຜະສົມຢາເຮົາເອີຍ ບໍ່ແລ້ວ ໄປເອົານຳກັນກໍມາຂົ້ວສູ່ກັນກິນນຳກັນນີ້ແລ້ວ ໄປຜະສົມຢາເຮົາ ຜະສົມໃສ່ນຳກັນ ໂອ້ຍ ຜູ້ໃດຊິໄປສົມເງິນ ຢ່າໄປຫໍ່ ຢ່າໄປຫໍ່ ສະລຳຄຳແຂະເທີດ ເຈົ້າໄດ້ມາແຕ່ໃສ ອັນຢາເມົາສີແຂ້ວຜູ້ເຖົ້ານະ ອ້າຍ ຂອງຄົນເຖົ້ານະ ບໍ່ຕ້ອງຫ່ວງ ອັນນີ້ເອົາໄປໄວ້ ໄປໄວ້ເງິນນະ ຜູ້ໃດຊິໄປຫຼິ້ນເງິນ ຖ້າເອົາເງິນນີ້ຫ້ຳຢານີ້ ຈັກຊິເປັນຈັ່ງໃດແຫຼະ ດອກໄມ້ຂ້ອຍກິນໝົດ ຜູ້ໃດຊິເອົາເງິນຫ້ຳຢາ ເອົາ ຂ້ອຍເຄີຍຫ້ຳມາເລີຍ ມີເຈ້ຍຢູ່ນີ້ ນີ້ ເຈ້ຍຫ້ຳຢາ ແມ້ເສັ້ນທາງໄກມັນຊິເປັນໝື່ນໆ ຣີ ກິນເຂົ້າກັບຫຍັງແລ້ວມື້ນີ້ສາວໃບ? ຂ້ອຍກິນເຂົ້າກັບນົກຄຸມ ນົກຄຸມ ບັກບັກ ເປັນໄດ໋ເທີດ ແມ່ນບໍ່? ເຂົາເອົາໃຫ້ມັນ ໂອ້ໂຕ ໄດ້ກິນ ຂ້ອຍໄດ້ກັບນົກຄຸມກັບບັກບັກມື້ວານ ກ້ອງຂ້ອຍຄືແຈ້ງແຮງແທ້ນີ້ ໂອ້ ມານີ້ ໂດຍ ແຈ້ງຂະໜາດ ເນາະ ເຫັນຊັດແจ๋ວອີ່ຫຼີ ສາວໃບດູດຢາເຫັນຄວັນຄູ່ເມັດ ກັບໄຟບໍ່ເທີ ຍັງແມ່ນກັບໄຟ ກັບໄຟຂ້ອຍ ຂ້ອຍເອົານຳຍາແກ້ວ ນີ້ແຫຼະພີ່ນ້ອງເອີຍ ໂດຍ ກໍ ຂອງສາວໃບ ມາເບິ່ງອາການເພິ່ນອີກ ມື້ນີ້ກໍ ເປັນໄດ ອອກໄດ້ໝາກຖົ່ວນະ ດຽວຊິໄປຫາອາຈານອອດ ພີ່ນ້ອງເອີຍ. ອອກຮຽບຮ້ອຍ. ໄປເບິ່ງຫ້ອງນ້ຳຫ້ອງໃນສະກ່ອນ ພີ່ນ້ອງເອີຍ. ປາໂຕ ບ່ອນເຄື່ອງປູກຂອງຝັງເພິ່ນ ອັນນີ້ກໍຊິ ນີ້ລະພີ່ນ້ອງເອີຍເນາະ. ເບິ່ງຫ້ອງນ້ຳກ່ອນ. ໂອ້ຍ ຈັກລາວເຮັດຫຍັງເນາະບັດນີ້ ເລາະເທາະຂະໜາດ ເຮັດໄປທົ່ວທີບ ອັນນີ້ເຮັດອ່າງກໍໄດ້. ໂອ້ຍ ພີ່ນ້ອງເອີຍ ຢ່າ ເພິ່ນມັກອັນໃດເພິ່ນເຮັດເອົາ ມັນຂອງເພິ່ນ ປຸກເຮືອນຕາມໃຈຜູ້ຢູ່ ພີ່ນ້ອງເອີຍ. ອ່ະ ພີ່ນ້ອງ ຄລິບນີ້ກໍໄດ້ຊິຂໍຈົບຄລິບພຽງຊ່ຳນີ້ແຫຼະ ພີ່ນ້ອງ. ມາຢ້ຽມຢາມສາວບາຍອ້າຍເທີດມື້ນີ້ກໍໄດ້ ນີ້ແຫຼະພີ່ນ້ອງ ການເປັນຢູທູບເບີ ກໍມັນກໍຂຶ້ນຢູ່ກັບຜູ້ໃຈບຸນ ຜູ້ຫຼັກຜູ້ໃຫຍ່ເພິ່ນຄືກັນເນາະພີ່ນ້ອງ. ເຮົາໄປໃສມາໃສກໍຄຳບໍ່ໄດ້ການສະໜັບສະໜູນຈາກເພິ່ນ ກໍເຮັດບໍ່ໄດ້ພີ່ນ້ອງເອີຍ. ຢ່າງແມ່ນວ່າມີຢູ່ດີກໍໄດ້ທົງພີ່ນ້ອງເອີຍ ນັ້ນເລີຍ. ແບບວ່າຢາກໃຜກໍຢ່າພີ່ນ້ອງເອີຍ ແບບວ່າຊິຂໍເວົ້າໃຫ້ທາງຢູທູບເບີແຕ່ລະທ່ານ ຊ່ອງໃຫຍ່ຊ່ອງນ້ອຍກໍຢ່າເນາະ ຖ້າເຮົາບໍ່ໄດ້ຮັບການສະໜັບສະໜູນນີ້ ແມ່ນວ່າໄປຖ່າຍຄລິບກໍມັນຊິບໍ່ມີຜູ້ເຄົາລົບ ແລະ ນັບຖື ຖ້າເພິ່ນບໍ່ສະໜັບສະໜູນ. ແບບວ່າເຮົາໄປຖ່າຍໃຜກໍຢ່າພີ່ນ້ອງ ໄປຖ່າຍຜູ້ນັ້ນຜູ້ນີ້ ຄັນເຮົາບໍ່ໄດ້ຫຍັງໄປຊ່ອຍເຂົາຈັກເທື່ອເນາະ ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນຫັ້ນນະ ແບບວ່າບໍ່ສະໜັບສະໜູນ ເວົ້າງ່າຍໆຊະ ບໍ່ໃຫ້ເຮົາເປັນສະພານບຸນ ເວົ້າງ່າຍໆແບບນີ້ເນາະ. ເພິ່ນກະແບບວ່າ ເພິ່ນຄືຊິບໍ່ໄດ້ອາໄສເຮົາແລ້ວນະ ຜູ້ເຮົາໄປຊ່ອຍ ເພິ່ນກະຊິບໍ່ນັບຖື ແລະກະຄິດວ່າເຮົານະບໍ່ມີປະໂຫຍດ ອະໄລປະມານນີ້ພີ່ນ້ອງເອີຍເນາະ. ເຮົາເຫັນຊ່ອງໃຫຍ່ເພິ່ນ ເຮົາກໍບໍ່ໄດ້ປຽບທຽບໃສ່ຊ່ອງໃດພີ່ນ້ອງ ເຮົາກໍຕິດຕາມເບິ່ງຫຼາຍຊ່ອງຢູ່ ຊ່ອງໃຫຍ່ເພິ່ນກໍໄດ້ຮັບການສະໜັບສະໜູນຫຼາຍ ເພິ່ນກໍມີໜ້າມີຕາຫຼາຍພີ່ນ້ອງເນາະ. ເຮົາກໍຊິພະຍາຍາມສູ້ທຳດີໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເຫັນເດີພີ່ນ້ອງ. ຈັ່ງໃດກໍຄລິບນີ້ຊິຂໍຈົບຄລິບລົງສ່ຳນີ້ຊະກ່ອນພີ່ນ້ອງເອີຍເນາະ. ມາຢ້ຽມສາວໃບແລ້ວ ຈົບຄລິບນີ້ທາງເຮົາກໍຊິໄດ້ໄປຫາທາງຈານອອດ ໄປຖ່າຍຄລິບໃຫ້ຜູ້ໃຫຍ່ເບິ່ງພິຈາລະນາພີ່ນ້ອງເອີຍ ເພາະວ່າເຮົາໄປຖ່າຍມື້ວານນີ້ນະ ຜູ້ຫຼັກຜູ້ໃຫຍ່ເພິ່ນກໍໃຫ້ໄປເບິ່ງພື້ນທີ່ຢູ່ກ່ອນຫັ້ນນະ ວ່າສົມຄວນຊ່ອຍບໍ່ ພິຈາລະນາເບິ່ງຫັ້ນນະ. ເຮົາກໍຊິໄປຣີວິວໃຫ້ເບິ່ງອີກ ເພາະວ່າເວົ້າຊື່ໆນີ້ ເຮົາບໍ່ເຫັນນີ້ມັນຊິເປັນແບບໜຶ່ງຫັ້ນນະ ຄັນເຮົາໄປເບິ່ງໂຕຈິງ ເວົ້າງ່າຍໆນະ ເຮັດຫຍັງກໍຕ້ອງເບິ່ງໂຕຈິງເນາະ. ໂອເຄພີ່ນ້ອງ ບາຍບາຍ ຄລິບໜ້າຈະພົບພໍ້ກັນເນາະ. ຜິດພາດປະການໃດກໍຂໍໂທດນຳຫຼາຍໆເດີພີ່ນ້ອງເດີ. ຝາກພີ່ນ້ອງ FC ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເນາະ ພໍໄດ້ສະໜັບສະໜູນເຮົາ ໃຫ້ມີລາຍໄດ້ມາຈຸນເຈືອຄອບຄົວ ເບິ່ງແຍງລູກເມຍເຮົາຫັ້ນແຫຼະພີ່ນ້ອງ ແລ້ວກໍຊີວິດໂຕເຮົານີ້ແຫຼະ. ເວົ້າງ່າຍໆຊະ FC ກໍໄດ້ ຄັນ FC ບໍ່ເບິ່ງຄລິບ ເບິ່ງຄາວດຽວ ບໍ່ເບິ່ງຍາວກໍບໍ່ໄດ້ຄືເກົ່າພີ່ນ້ອງ ຕ້ອງເບິ່ງໂຄສະນາ ເບິ່ງຊິຍາວໃຫ້ຈັກໜ້ອຍ ຢ່າງໜ້ອຍກໍປະມານ 4-5 ນາທີ 6 7 8 ນາທີຂຶ້ນໄປ ຈັ່ງມີລາຍໄດ້ເຂົ້າ. ຖ້າເບິ່ງປຶບປະມານເຄິ່ງນາທີ ນາທີໜຶ່ງ ແບບນີ້ເຮົາກໍຊິບໍ່ມີລາຍໄດ້ພີ່ນ້ອງເອີຍ. ອັນນີ້ກໍເວົ້າຕົງໆຊະ ຈາກອັນຢູທູບເບີເນາະ ຜູ້ເຄີຍລົງຄລິບຫັ້ນນະເນາະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ທາງທີມງານເຮົາກໍມາຢ້ຽມສາວໃບນີ້ກະ FC ເພິ່ນກະຄອມເມັນອັນເບື່ອໜ່າຍຫຼາຍແລ້ວເນາະພີ່ນ້ອງ ເນື່ອງຈາກອາການຂອງເພິ່ນກະແບບທີ່ເຫັນນະພີ່ນ້ອງເອີຍ. ຄັນບໍ່ໃກ້ວຸ່ນວາຍນຳຢາເສບຕິດ ຫຼືວ່າຢາມ້າ ກະຄືຊິບໍ່ອັນນັ້ນປານໃດເດ້ພີ່ນ້ອງເອີຍ ກະບໍ່ອາລະວາດປານໃດ ກະຄືປົກກະຕິນະ. ແຕ່ວ່າສິ່ງໃດມັນບໍ່ສົມຄວນ ເຮົາກະແນະນຳຢູ່ ແບບວ່າຄຳເວົ້າຄຳຈາ ຫຼືວ່າການກະທຳ ຢ່າງເຊັ່ນ ຖິ້ມຂອງປຽກຂອງຫຍັງ ຄັນເຮົາບໍ່ນາບ ມີຫຍັງແນວບໍ່ຄວນ ເຮົາກໍຕ້ອງບອກເນາະ. ເພື່ອຫຍັງ? ເພື່ອບໍ່ໃຫ້ເຄີຍຕົວຫັ້ນນະພີ່ນ້ອງ ເພື່ອໃຫ້ລຶ້ງເຄີຍໄປ ເຂົາກໍອາດຊິເຄີຍຕົວໄປຫັ້ນນະເນາະ. ຄັນວ່າເຮັດຫຍັງກໍໄດ້ລະ ເຮັດຫຍັງກໍໄດ້ຢູ່ ບໍ່ໄດ້ໃດ໋ພີ່ນ້ອງເອີຍເນາະ. ເພາະວ່າເຂົາຊິລຶ້ງຊິເຄີຍໂຕ. ອ້າວ ເວົ້າວ່າຊິຈົບຄລິບ ເພິ່ນຍືດຍາວແລ້ວ ຂໍໂທດນຳເດີພີ່ນ້ອງ. ບາຍບາຍຊັ້ນນະເນາະ. ນ້ຳລາວບໍ່ໃສ່ ບໍ່ມີ. ໂອ້ ຍວກເຂົ້າມື້ດຽວເທົ່ານັ້ນເນາະ ນີ້ນ້ຳກໍໄດ້. ໂອ້ ໄມ້ກໍຍັງເຫຼືອຢູ່ ບໍ່ມີເສົາເນາະພີ່ນ້ອງ ໄມ້ກໍໄດ້. ຄັນແບບວ່າມັນມີເສົາ ມີສັງກະສີອີກ ເສົາກໍຕັດເອົາກໍໄດ້ຢູ່ນີ້. ໄມ້ກໍສອງໂຕແລ້ວ ຕັດໄມ້ຈິງແບບຍາວໆ ແບບໂຕນັ້ນມາມຸງຫ້າງ ຍວກນ້ຳມັນກໍຄືຊິບໍ່ອັນຮ້ອນເດ້. ວານນີ້ບ່າວບອດຍວກໃຫ້ອ້າຍເທີດຊັກເຄື່ອງແລ້ວຮ້ອນເດ້ພີ່ນ້ອງເອີຍ. ໂອເຄ ບາດນີ້ພີ່ນ້ອງເອີຍ ຊິໄດ້ຈົບຄລິບລົງຢ່າງເປັນທາງການແລ້ວ. ຮ້ອນ ໄປເບິ່ງຫ້ອງນ້ຳ ໄປເບິ່ງໜ້ານີ້ ຄຸຍກັບ FC ຢູ່ຫ້ອງນ້ຳຊີ້ນີ້. ໄປເບິ່ງໜ້າ ຮ້ອນຫຼາຍອ້າຍເທີດເອີຍ.